ນີ້ເນາະ ຈະໄດ້ຊະກັບທາງດ້ານ ລິບຕິນ ມາສດໍ ເປັນນັກມວຍຈາກປະເທດມາເລເຊຍເນາະ ໃນການແຂ່ງຂັນມວຍວັນລຸມພິນີ ເປັນລາຍການໃຫຍ່ກໍໄດ້ເນາະ ຢູ່ທີ່ນະຄອນຫຼວງບາງກອກ ປະເທດໄທນະ ກໍຖືວ່າເກືອບເປັນທີ່ແນ່ນອນແລ້ວເນາະ ເຊິ່ງເກືອບໃນຈຸດນີ້ກໍຄືເພິ່ນຈະມີການປະກາດຢ່າງເປັນທາງການອີກເທື່ອໜຶ່ງໃນວັນຈັນອາທິດໜ້າເນາະ ກໍອາດຈະເປັນເດືອນໜ້າເນາະ ເດືອນພຶດສະພາ 2025 ນະ ເຊິ່ງຈະໄດ້ຂຶ້ນຊະກັນໃນລຸ້ນດຽວກັນໃນ 115 ປອນ ຫຼືປະມານ 54 53 ກິໂລກຣາມ ປະມານນີ້ເນາະ. ຄູ່ນີ້ກໍຖືວ່າເປັນຄູ່ທີ່ວ່າໜ້າຈັບຕາເນາະ ເປັນມວຍໄວທັງຄູ່ ມວຍເດີນໜ້າ ຈະເປັນຄູ່ທີ່ມ່ວນແນ່ນອນເນາະ ຮູບຮ່າງສູສີກັນເນາະ ຄວາມສະຖິຕິອີ່ຫຍັງແມ່ນໃກ້ຄຽງກັນ. ເຊິ່ງວ່ານ້ອງເບຍອາຍຸ 27 ປີ ລວງສູງ 185 ຊັງຕີແມັດ ເປັນນັກມວຍລາວທີ່ວ່າມີຄວາມດຸດັນແບບຈອມລຸຍກໍໄດ້ລະ ອອກໝັດໄດ້ວ່ອງໄວ ແລະກໍມີໝັດໜັກ. ສະຖິຕິການຊະກັນໃນວັນລຸມພິນີແມ່ນຊະກັນໄປໜຶ່ງໄຟ ຊະນະນັອກເນາະ ກໍຄືຊະນະທາງດ້ານນັກມວຍຈາກປະເທດເຢຍລະມັນ ກໍຄື ມາວິນ ດິທິສ ນະ ຊະນະນັອກໄປໃນຍົກທຳອິດເທົ່ານັ້ນນະ ທ້າຍຍົກເນາະ ກໍຖືວ່າໂດດເດັ່ນ ຮັບໂບນັດໄປ 350,000 ບາດ ຕັ້ງແຕ່ໄຟທຳອິດກັນເດ້. ໄຟທີສອງຈະໄດ້ຊະກັນກັບທາງດ້ານ ລິບຕິນ ມາສດໍ ນັກມວຍຈາກມາເລເຊຍ ເຊິ່ງວ່ານັກມວຍຈາກມາເລເຊຍກໍສ່ວນສູງຈະຢູ່ທີ່ 162 ຊັງຕີແມັດ ອາຍຸ 22 ປີ ກໍຖືວ່າຍັງເປັນນ້ອງທາງດ້ານນ້ອງເບຍເນາະ. ຊະກັນໃນວັນລຸມພິນີໄປແລ້ວສາມໄຟນະ ກໍຄືສອງໄຟທຳອິດເອົາຊະນະໄປເນາະ ກໍຄືຊະນະນັອກທາງດ້ານ ພີໄຊ ລູກບ້ານໃໝ່ ແລະກະຊະນະນັອກທາງດ້ານ ເພັດເອກ ເນາະ ສິດບິກແຈັກ ຄົນຮັກປະທຸມເນາະ ກໍຄືເອົາຊະນະສອງໄຟລວດເນາະ. ສ່ວນວ່າໄຟທີສາມແມ່ນເສຍໃຫ້ກັບທາງດ້ານ ເພັດນິມັງກອນ ເສຍຄະແນນໄປນະ ກໍຄືຊະກັນກັບນັກມວຍໄທທັງສາມຄົນກໍໄດ້ ທາງດ້ານ ລິບຕິນ ມາສດໍ ເຊິ່ງວ່າກຳນົດຊະກັນໃນວັນທີ 9 ພຶດສະພາ 2025 ນະ ກໍຈະເປັນອາທິດໜ້າກັນແລ້ວນະ. ກໍຖືວ່າເພິ່ນຈະມີການປະກາດທາງການຕັ້ງແຕ່ຕົ້ນອາທິດນະ ກໍຈະເປັນວັນຈັນທີ 5 ພຶດສະພາ 2025 ນະ ກໍຖ້າເບິ່ງເພິ່ນຈະມີການຢືນຢັນເປັນທາງການຫຼືບໍ່ນະ ກໍຖ້າເບິ່ງ ຖ້າເປັນຈິງເນາະ ກໍໂອກາດແມ່ນ 90% ກໍແລ້ວເນາະ ຈະໄດ້ຊະກັນ ກໍຖ້າການຊັ່ງນ້ຳໜັກ ແລ້ວກໍຖ້າທາງວັນມີການປະກາດຢ່າງເປັນທາງການອີກເທື່ອໜຶ່ງ. ສ່ວນວ່າ ຄຳພູພັນ ຄຳສະທ້ອນ ນັ້ນເປັນນັກມວຍລາວທີ່ວ່າຈອມບູ້ເນາະ ແຕ່ກີ້ແມ່ນຊະກັນມວຍສາກົນມາກ່ອນ ກ່ອນທີ່ວ່າຈະມາຊະກັນມວຍລາວນະ ກໍຄືເພິ່ນຈະເປັນນັກມວຍຈາກຫຼວງພະບາງພຸ້ນນະເນາະ ຊະກັນນັກມວຍຢ່າງໂຊກໂຊນຍາວນານເນາະ ຊະກັນກັບທີມຊາດລາວເນາະ ເປັນທີມຊາດມວຍສາກົນ ກໍໄດ້ຊະກັນໃນກິລາແຫ່ງຊາດກັນແດ່ ກວາດແຊ້ມໄປຕັ້ງແຕ່ກິລາແຫ່ງຊາດຄັ້ງທີ 10 ພຸ້ນນະ ກວາດມາແຊ້ມມາຕະຫຼອດເດ້ ລາຍການຢູ່ລາວເຮົາແມ່ນໄດ້ແຊ້ມຕະຫຼອດເນາະ. ກໍຄືກ່ອນໜ້ານີ້ເນາະ ປີທີ່ຜ່ານມາກໍໄດ້ແຊ້ມມວຍລາວໄຟນະ ກ່ອນທີ່ມັນຈະມາຊະກັນໃນວັນລຸມພິນີ ໄຟທຳອິດກໍຊະນະໄປນະ. ກໍຕິດຕາມກັນແລ້ວກັນນະ ຖ້າບໍ່ມີຫຍັງຜິດພາດ ກໍຈະໄດ້ຊະກັນໃນວັນທີ 9 ພຶດສະພາ 2025 ຖ້າທາງວັນເພິ່ນປະກາດອີກເທື່ອໜຶ່ງເນາະ.